ເຈົ້າກໍຍ່າງອອກໜ້ອຍໜຶ່ງ. ທຸກຄົນພ້ອມບໍ່? ພ້ອມ. ລະວັງຕົວເດີ ເພາະວ່າຂ້ອຍເປັນໂຊເຟີມາໃໝ່ແນ່. ອີກໜຶ່ງມຸມລັບຂອງຫຼວງພະບາງ ທີ່ຫຼາຍຄົນຍັງບໍ່ທັນເຄີຍສຳຜັດ, ແມ້ແຕ່ຄົນຫຼວງພະບາງເອງກໍຍັງບໍ່ທັນຮູ້. ບອກໄດ້ເລີຍວ່າອຸປະກອນເພິ່ນຄົບ ແລ້ວກໍທີມງານເພິ່ນດູແລແບບໃກ້ຊິດອີ່ຫຼີ. ນີ້ເບິ່ງເລີຍ ແຕ່ລະຄົນ. ນີ້ເນາະ ເສື້ອຊູຊີບທຸກຄົນຕ້ອງໃສ່ເນາະ. ນີ້ຍັງໃໝ່ໆເລີຍເດ້ນີ້. ມື້ນີ້ປິງປອງຈະພາທຸກຄົນມາລອງກິດຈະກຳສຸດມັນ ທັງບານານາໂບດ ແລະ ສະປີດໂບດ. ບອກໄດ້ເລີຍວ່າເປັນປະສົບການທີ່ທຸກຄົນບໍ່ເຄີຍເຈີໃນຫຼວງພະບາງ. ແຕ່ໝູ່ຂ້ອຍຢາກລອງທ່າໂດດລົງນ້ຳໄປກ່ອນໜຶ່ງກຸ່ມ ແຕ່ໂຊກດີທີ່ທີມງານເພິ່ນດູແລຢ່າງໃກ້ຊິດ ສຸດທ້າຍກໍດຶງເພິ່ນຂຶ້ນມາໄດ້. ເພາະທີ່ນີ້ເພິ່ນບໍລິການຄົບຕັ້ງແຕ່ການຕ້ອນຮັບທີ່ທ່າເຮືອຊຽງແກ້ວ. ທີມງານທຸກຄົນດູແລດີຫຼາຍ ໃສ່ໃຈຄວາມປອດໄພຂອງລູກຄ້າດີຂະໜາດ. ສະຖານທີ່ກວ້າງຂວາງ ມີເຮືອພ້ອມບໍລິການເປັນສິບໆລຳ ພ້ອມກັບບັນຍາກາດແຄມຂອງ ນັ່ງຊິວໆ ພັກຜ່ອນ ແລ້ວຄ່ອຍໄປລຸຍກັນຕໍ່. ຕອນນີ້ເນາະ ພວກເຮົາກຳລັງຕຽມຕົວທີ່ຈະຂຶ້ນບານານາໂບດແລ້ວ. ນີ້ ພໍດີມີ 12 ຄົນນຳກັນເນາະ ທີ່ຈະຮ່ວມລຸຍນຳກັນມື້ນີ້. ພ້ອມບໍ່? ພ້ອມ. ແລະ ມື້ນີ້ປິງປອງມີໂປຣພິເສດມາບອກ ບານານາໂບດໜຶ່ງລາຍການ 200,000 ກີບຕໍ່ຄົນ, ຊື້ສອງລາຍການ 400,000 ກີບ ຟຣີໄປເລີຍອີກໜຶ່ງລາຍການ ແລະ ເຮືອສະປີດໂບດ 200,000 ກີບຕໍ່ 25 ນາທີ. ບອກໄດ້ເລີຍວ່າຂີ່ຊົມວິວຈົນເມື່ອຍພຸ້ນແຫຼະ. ແລະ ພິເສດທີ່ສຸດສຳລັບຄົນທີ່ເຫັນຄລິບນີ້ ຮັບແພັກເກັດໃຫຍ່ໄປເລີຍ ຈ່າຍພຽງ 500,000 ກີບ ໄດ້ທັງຂີ່ບານານາໂບດສາມລາຍການ ຂີ່ສະປີດໂບດອີກ 25 ນາທີ ຈຸກໆກັນໄປເລີຍ. ໂປນີ້ມີເຖິງວັນທີ 8 ນີ້ເທົ່ານັ້ນເດີ ແລະ ຢ້ຳກັນອີກເທື່ອ ໃຜເຫັນຄລິບນີ້ ຮັບໝາກໄມ້ ແລະ ກາເຟເຢັນໆ ຟຣີກັນໄປເລີຍ. ອີກມຸມມອງຫຼວງພະບາງທີ່ສະໜຸກກວ່າເດີມ. ເສັດສິ້ນພາລະກິດແລ້ວທຸກຄົນ. ບອກໄດ້ເລີຍວ່າທັງມ່ວນ ທັງມັນ ທັງເມື່ອຍ. ໃຜຢາກມ່ວນຢາກມັນແບບນີ້ ມາໄດ້ທີ່ທ່າເຮືອຊຽງແກ້ວ ມີທີ່ນີ້ທີ່ດຽວເທົ່ານັ້ນ. ແລ້ວເຈີກັນເດີ ບາຍບາຍ. ນີ້ໜ່ວຍກູ້ຊີບຂອງເຮົາ. ໂລ ແນວໃດ ເພິ່ນວ່າຊີວິດ.